ຂໍໃຫ້ທ່ານຈົ່ງປາດຖະໜາທຸກທ່ານທຸກຄົນດ້ວຍເທີ້ນ. ສາທຸ. ຕໍ່ໄປກໍແມ່ນສະຫຼອງບຸນ ຂໍອາລາທະນານິມົນທ່ານ ເພັງສະຫວັດດີ ວັດນຳ ເພັງສະຫວັດດີ ຂໍນິມົນ. ຟັງສະຫຼອງມະຫາເວດເດີ ເປັນການສຸດທ້າຍ ເປັນການສຸດທ້າຍ ສະເຫຼີມສະຫຼອງມະຫາເວດຂອງເຮົາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ບັດນີ້ ຝູງໝູ່ຍາດພີ່ນ້ອງ ພໍ່ ແລະ ແມ່ທັງຫຼາຍ ທັງຍິງຊາຍ ຫຳສາວ ບ່າວຂະນ້ອງເດັກນ້ອຍ ມີຈຳນວນຫຼາຍຮ້ອຍ ມາຄອຍຟັງພະສົງເທດ ເລື່ອງພະເວດທ່ຽງແທ້ ຄາວນີ້ບໍ່ໜີ ມາຊາດມື້ນີ້ ບຸນໃຫຍ່ເປັນສຳຄັນ ອັນເປັນຂອງປະເພນີແຕ່ກ່ອນມານັ້ນແລ້ວ ອາດຕະມາບໍ່ມີຫຍັງແລ້ວ ເທດສະໜາສອນຕໍ່ ຂໍໃຫ້ພວກພີ່ນ້ອງຟັງແລ້ວໃຫ້ຊື່ນໃຈ ຕາມທີ່ເພິ່ນບອກໄວ້ ບຸນພະເວດທີ່ເຄີຍທຳ ຈັດເປັນບຸນມະຫາສານໃຫຍ່ຫຼາຍເຫຼືອລົ້ນ ມີກຸສົນຫຼາຍແທ້ ເຫຼືອປະມານເກດອັນ ເພາະເປັນເລື່ອງນິທານຂອງພະພຸດທະເຈົ້າເຮົາສ້າງສ່ວນບຸນ ຕັ້ງແຕ່ຄາວກ່ອນພຸ້ນພະເວລາ ຕັ້ງແຕ່ຄາວກ່ອນພຸ້ນເປັນພະເວດລາຊາ ລູກພະຍາສູນໄຊ ແມ່ໂພສັນດີແກ້ວ. ໃຜໄດ້ມາຟັງແລ້ວນິທານທຳມະຫາເວດ ພະເພິ່ນເທດບອກໃຫ້ຜູ້ໃດຕັ້ງຕໍ່ຟັງ ຈັກໄດ້ບຸນມາກລ້ອນກຸສົນໃຫຍ່ໄພສານເດີ ຕາມພະສາດສະດາຈານເພິ່ນໄດ້ສອນມາໄວ້ ອາດຕະມາຊິໄດ້ອວຍພອນໃຫ້ເປັນຄືຄວາມເພິ່ນວ່າ ພວກທີ່ມາມື້ນີ້ໃຫ້ມີພ້ອມ ຄົນໃດໄດ້ແຕ່ໃຈຟັງໄວ້ ປາດຖະໜາອັນໃດໄດ້ສົມໃຈ ຄືວ່າມີບຸດຕີບຸດຕາ ສີວາທີ່ສອນໄດ້ ຈັກສົມໃຈຂອງເຈົ້າສາວເຮົາ ຜູ້ຟັງເທດ ຊັບສິນມີມາກລ້ອນ ກຸສົນນີ້ຊິສົ່ງມາ ຂໍໃຫ້ພວກແມ່ປ້າປູ່ຍ່າທີ່ມາຟັງ ຂໍໃຫ້ສົມໃຈຫວັງຄູ່ສູ່ຄົນເດີເຈົ້າ. ສອງ ກັນທີສອງ ໄປຜູ້ຟັງບໍ່ທັນຄ້ານ ຫິມະພານບູຊາຕໍ່ກັນນີ້ນໍ ເພິ່ນວ່າມີມາກລ້ອນ ກຸສົນຢູ່ສົ່ງນຳ ຕາຍແລ້ວໄປເກີດກາມເມືອງມິງ ວິມານແມ່ນ ລຸງຈັກແດນວິມານທອງ ກາລວງມາທາງໃຕ້ ຈັກໄດ້ໄປເກີດຫ້ອງມະຫາສານ ສວຍເດັ່ນເປັນຜູ້ມີຊັບລ້ອນ ກຸສົນໄດ້ມັ່ງມູນ ບໍລິບູນດ້ວຍສະຫຼືຄານ ນັບອ່ານບໍລິວານເຄື່ອງໃຊ້ ໄຫຼເຂົ້າຄູ່ຢູ່ບໍ່ເຊົາ ມີທັງງົວຄວາຍພ້ອມ ອາສະໄນສ້າງໃຫຍ່ ຊັບສິນມີບໍ່ໃຫ້ໄປໜ້າຄູ່ສູ່ແນວ ໄປຜູ້ຟັງຄັກແລ້ວ ກັນແຫ່ງຫິມະພານ ກໍຈັ່ງມີບໍລິວານກະດັ່ງດຽວກັນນັ້ນເນີ ອັນວ່າສົມບັດລ້ອນສະຫຼືຄານ ໃຫ້ຄືວ່າດ້ວຍສັດທາແກ່ງກ້າ ຜູ້ຟັງໄດ້ດັ່ງການເນີ ອີກກັນໜຶ່ງນັ້ນ ຊື່ວ່າທານະຂັນ ໂຍມເອີຍ ຜູ້ໃຜມີຈິດໃຈສຳພັນ ໄດ້ນັ່ງຟັງຈົນແລ້ວ ລະລຶກເຖິງຄຸນແກ້ວໂພທິຍານ ໃສ່ຊາດກໍຈະສາມາດໄດ້ ພະລະລ່າງລື່ນປະມານ ມີທັງສະຫຼືຄານພ້ອມ ເງິນທອງແສນໂກດ ທັງໝູ່ຂ້າທາດໃຊ້ໃນບ້ານອັນບໍ່ໄຫວ ຕາຍແລ້ວກໍລາວໄດ້ໄປເກີດເມືອງສະຫວັນ ອັນວ່າປາງເນົານອນ ກໍອ່ອນນວນພໍແລ້ວ ປະດາບປາງເປັນແກ້ວເຈັດປະການ ນັ້ນບຸນແຕ່ງ ທານະຂັນກ່າວແຈ້ງບຸນໄດ້ດັ່ງການເນີ ຕໍ່ມາວັນນະພະເວດບ່ອນບ້ານກັນແຫ່ງສູ່ສົດ ຄັນໃຜມີຈິດໃຈໄດ້ນັ່ງຟັງ ຈຳໄດ້ກໍຈະມີບຸນໃຫ້ສົມໃຈຄືວ່າ ຢູ່ໂລກນີ້ແລະໂລກໜ້າກໍທຸກຄົນກວ່າສູ່ຄົນ ເກີດຈາກໄດ້ເກີດເປັນຕົ້ນກະຈັດໃນຊຸມພວກ ເປັນຜູ້ມີປັນຍາສະຫຼາດຫຼາຍເຫຼືອລ້ອນ ຈົນວ່າສັດຕູຢ້ານພະຍາມານ ກໍກົວທ່ານ ຂໍໃຫ້ບຸນສົມພານ ຈົ່ງໄດ້ມີແກ່ເຈົ້າຜູ້ມາເຝົ້ານັ່ງຟັງ ອີກກັນໜຶ່ງ ໃຜຜູ້ຄິດຕໍ່ຕ້ານຟັງບ່ອນສູ່ສົດ ກະທັງກັນທີຫົກ ບ່ອນຈຸລະພົນນັ້ນເນີ ຈັກໄດ້ມີບຸນລ້ອນບໍລິວານ ນັບໝື່ນເຈລະຈາປາກເວົ້າ ໃສ່ແກ້ງມ່ວນຫູ ອານິສົງຊົງຍົກໃຫ້ຂຶ້ນສູ່ເມືອງສະຫວັນ ຍາມເມື່ອເຮົາດັບຂັນຊິລ່ວງໄປພາຍຊ້ອຍ ບໍລິວານຫຼາຍຮ້ອຍອຸທະຍານ ສວນດອກຫ້ອມຕະຫຼອດພຸງພອນ ກຸສົນນີ້ຊິສົ່ງໄປ ອີກຂໍ້ໜຶ່ງກະຊິໄດ້ສາບົກຄະລະນີ ປະທຸມເກສອນ ເຮືອງຫອມໃຫຍ່ລ້ອມ ຈາກເກີດນີ້ມາພ້ອມສັດທາໂຍມ ຜູ້ໃຈຕ້ອງ ຂໍໃຫ້ໄດ້ພົບພ້ອມຄືເວົ້າວາງມາ ຂໍໃຫ້ພວກແມ່ປ້າຈົ່ງໃຈດັ່ງຄຳຈາ ປາດຖະໜາແນວໃດໃຫ້ດັ່ງໃຈຄາວນີ້ ອີກກັນໜຶ່ງ ໃຜບໍ່ຟັງ ໃຜຜູ້ມີຈິດຕັ້ງ ຟັງໄປກັນໃໝ່ ມະຫາພູນປ່າໄມ້ທະລາໄດ້ກະດັ່ງໃຈ ຍາມເມື່ອຕາຍແລ້ວກໍໄດ້ໄປເກີດຕາວະດຶງຢູ່ເມືອງ ຖ້າລົງມາເມືອງຄົນຊິມັ່ງມີເງິນແກ້ວ ມີສົມບັດຫຼາຍແລ້ວ ກະສັດຕາເປັນໃຫຍ່ ບໍລິວານມາກໄດ້ຄືແທ້ດັ່ງການ. ນອກຈາກນັ້ນຊິມີເດດສັກດາ ຊິມີອາຫານທິບຢູ່ສະເຫວີຍແລງເຊົ້າ ຂໍໃຫ້ຝູງສັດທາເຈົ້າເປັນໄປຄືວ່າ ໃຜຜູ້ມາ ໃຜຜູ້ຟັງບ່ອນນີ້ໃຫ້ມີແທ້ດັ່ງການ. ອີກໜຶ່ງນັ້ນ ກັນແຫ່ງກຸມານ ບໍ່ເປັນຕາສົງສານ ໄດ້ນັ່ງຟັງຈົນແລ້ວ ກໍຈະເປັນບັນໄດແກ້ວເຖິງສະຫວັນຊັ້ນໃຫຍ່ ຊາດຕໍ່ໄປກໍຈະມາເກີດໄດ້ເຫັນໜ້າພະແມ່ໄຕ ຈາກໄດ້ເຂົ້າຢູ່ໃກ້ຟັງເທດສະນາສອນ ເປັນດັ່ງພອນອາດຕະມາວ່າມາຈິງແທ້. ຟັງກະແສພະອົງແລ້ວ ສຽງທຳສິ້ນລວງ ທັງຈະຂ້າມແອ່ງກວ້າງໄປໄດ້ດັ່ງສະບາຍ ຂ້າມບ່ວງງ່າຍເປັນເອກອໍລະຫັນ ໃຜຜູ້ຟັງກັນມາທີນາງ ໃຜຟັງກັນມາທີນາງ ຊິຮັ່ງມີດີຫຼອນ ອາຍຸຍືນຍາວໝັ້ນ ມີອາຍຸທານພັນປີ ອາຍຸທານຊັບສິນສະລືຄານ ບໍ່ອາດນັບອັນໃດ ໄປໜ້າຊິມັ່ງມີ. ນອກຈາກນີ້ ຮູບຮ່າງທີ່ສົດສວຍ ຈະເກີດເປັນຄົນລວຍ ກະຮັ່ງມີເງິນລ້ານ ໄປຫູທູນດ້ານສູ່ຟັງສັກກະບັນບັນບອນ ກໍຈະຫາຍທຸກຮ້ອນ ນອນນິ່ງນັ່ງສະບາຍ. ຄັນລະຍ່ວງຍ້າຍໄດ້ໄປເກີດເມືອງສະຫວັນ ແມ່ຍາຍເອີຍ ເປັນຄົນມີຜິວພັນກະຮູບງາມປານແຕ້ມ ໃຜໄດ້ແນມນຳສິ່ງຫຼີງາມ ບໍ່ມີເບື່ອ ຊັບສິນເຫຼືອຫຼັ່ງລົ້ນ ປານນັ້ນຄູ່ສູ່ຄົນ. ຂໍ້ໜຶ່ງນັ້ນ ໃຜຜູ້ທົນຟັງບ້ານ ບົດກັນມະຫາລາດ 96 ບາດບ້ານກັນນີ້ ພຳມ່ວນມາສົມບັດອ້ວນ ມະນຸດສົມບັດນັ້ນກໍລ້ວນຕົກສ່ວນໂດຍພະລັນ ນິບພານສົມບັດກໍຄືກັນ ພອງສະຫວັນສະເໝີດາມ ພ້ອມທັງສາມສົມບັດນີ້ມີມາຄົບຢ່າງ ຄັນໃຜບໍ່ປະໝາດມ້າງ ຊິໄປໄດ້ແນ່ນອນ. ພວກສັດທາຢ່າເດືອດຮ້ອນ ຖ້າຟັງບ່ອນຄຳສອນ ອາດຕະມາເທດສະນາ ຈຶ່ງຄ່ອຍຟັງໃຫ້ຈຳໄວ້ ຄັນໄປຟັງເຖິງເລື່ອງສັກກະຕິຖ້ວນທີ 36 ພະຄາຖາພໍດີທ່ຽງແທ້ ຟັງແລ້ວຊິສູງຄູນ ອານິສົງມາກລ້ອນ ຊິພົ້ນນຳສິ່ງຈັງໄຮ້ ຈະມີອົງພະພອນໄຊ ທີ່ພະບອກດອກນາທ່ານ ອາຍຸນັ້ນເອີ້ນສາວັນນະ ກໍເປັນປັງທັງສຸຂັງພະລັງ ຂອງໄຫຼຫຼັງລ້ອນໂຮມເຂົ້າສູ່ກາຍ ຖ້າແມ່ນໃຜຂີ້ຮ້າຍບອກວ່າບໍ່ເປັນການ ບໍ່ໄດ້ເຫັນນີ້ມັນແມ່ນທ່ຽງຈິງ ຈຳໄວ້. ໃຜສົນໃຈໃນບ້ານນະຄອນກາງບ້ານສີອວຍຢູ່ເມືອງ ໂອ້ຍ ຈະເກີດເປັນຄົນລວຍ ມີທ່າຕາຕາໃຕ້ ໄປໜ້າຊິມັ່ງມູນ ໄປໜ້າພຸ້ນຈະມີແຕ່ຄວາມສຸກ ທຸກບໍ່ມີມາພານ ທ່ານສັດທາຈຳໄວ້. ໃຜມາຟັງວັນນີ້ໃຫ້ບຸນມີ ຄືວ່າໃຫ້ບຸນມາສົ່ງຍົວຕົວເຈົ້າດັ່ງພໍນະ ຢ່າໄດ້ທຸກຍາກຮ້ອນ ໃຫ້ເປັນດັ່ງຄຳສອນ ເປັນດັ່ງພົນເທດສະໜາວ່າມາເດີເຈົ້າ. ເອົາລະນ້ອງ ຄາວນີ້ໃນການສະແດງເລື່ອງເທດສະໜາລຳພະເວດຕໍ່ເລື່ອງທີ່ລົງໄວ້ ບໍ່ວ່າຫຼາຍນັ້ນດອກນາ ສາທຸ. ພໍດີ 10 ໂມງບໍ? ໂອ້ ເມື່ອຍໜ້າເລີຍ ເມື່ອຍໜ້າຊິມາເຫັນແມ່ອອກຫຼາຍເລີຍ. ໂອ້ ຮະ ໂອ້ ມີແຖມສົມພານອີກ. ໂອ້ ບຸນຄ້ຳບຸນຊູໃຫ້ເດີ. ທານໜ້ອຍໄດ້ຫຼາຍ ທານໄປໄດ້ກອບເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນໄປ ຮະ ແບມືໄປໄດ້ແກ້ວມະນີໂສດ ໂທດທ້າຍຢ່າມາພານ ມານຮ້າຍຢ່າມາບຽດເດີ. ຫາແມ່ຕຸ້ຍມີແສນສົມພານບໍ່? ມີໃບຮ້ອຍບໍ່ແມ່ຕຸ້ຍ? ຂໍອະນຸໂມທະນາເດີ. ເປັນບຸນດີ ບໍ່ມີໃຜປັນແຈກ ກໍບໍ່ຍາກບໍ່ໄດ້ ຄືໄປທາງກາງ ເພິ່ນວ່າບຸນບຸນນີ້ມັນເປັນຊັບພາຍໃນ ເອົາທານລົງໄປ ບໍ່ມີໃຜມາລັກ ບໍ່ມີໂຈນມາຫຼອຍ ປຸກເອົາໄປໄດ້ ເພິ່ນວ່າ. ບຸນຄ້ຳນຳຊູ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນາສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ມັນຍືນ ມັນຍືນເດີ. ໃຫ້ໄດ້ບຸນຫຼາຍໆ ບຸນແລ່ນທັບ ຊັບເຕັມໂຮງເດີ. ບຸນແລ່ນທັບ ຊັບເຕັມໂຮງ ຂໍສົມເປັນລູກຫຼານປາດຖະໜາ. ກໍຄື 5 ນາທີເນາະ ພວກເຮົາຈະໄດ້ເລີ່ມໄຫວ້ພະ ຮັບສິນ ຖວາຍເຄື່ອງໄສຍະທານ ແລ້ວກໍຫຼັງຈາກນັ້ນກໍພວກເຮົາຈະໄດ້ຄາລະວະຫຼວງຮັບພອນໄປເລີຍ. ສ່ວນເນາະ ພໍ່ໃຫຍ່ແມ່ໃຫຍ່ເຮົາ ຜູ້ຊາຍຜູ້ຊາຍ ເປັນມະເດີນແມ່ກໍດີຄືກັນເດ້. ຍັບເຂົ້າກັນ. 10 ໂມງເຮົາຈະໄດ້ເລີ່ມໄຫວ້ພະຮັບສິນເນາະ. ອ້າວ ຢູ່ທາງນອກກໍດີ ທາງໃນກໍດີເນາະ ຍັບຫຼາຍເທື່ອໄດ້ຫຼາຍທາງ ຫຼາຍຄົນເນາະ ຍັບເຂົ້າກັນເດີ. ຈັດອີກເດີ ຈັດຕໍ່ຄັບ ກໍຈັດພໍເລີຍ ກໍເປັນທາງນັ່ງທາງກາງ ທາງຄົນທາງກາງກໍຈະພໍ. ປິດທ້າຍສຳລັບປີນີ້ ໂດຍໃຫ້ທ່ານເພັດສະຫວັດດີສະຫຼຸບ ບຸນເຜີຍສັນດອນ ເປັນທ່ານເພິ່ນມີມະຫານິຍົມ ເພ ອກກັນສຸດທ້າຍ ຄົນເຕັມສາລາ. ເອົາ ສຳລັບລາຍການເດີ.